ໂອເຄ ສະບາຍດີ, ມື້ນີ້ເຮົາມີເຄັດລັບທີ່ຈະມາບອກ ໂດຍທີ່ເຮົາບໍ່ຕ້ອງໄປຫາໂຫຼດເນາະ, ຄືໂປຣແກຣມເນາະ, ໂປຣແກຣມນີ້ມີຊື່ວ່າໂປຣແກຣມວິນໂດ ເອີຍ ບໍ່ແມ່ນໂປຣແກຣມວິນໂດດອກ, ມັນມີມາແຕ່ໃນເຄື່ອງເນາະ, ໂດຍສະເພາະວິນໂດ 10 ເນາະ, ບໍ່ແມ່ນວິນໂດ 11 ນີ້ອາດຄືຊິບໍ່ມີເນາະ, ວິນໂດ 11 ທີ່ເຮົາບໍ່ຕ້ອງໃຊ້ ແປວ່າເຮົາບໍ່ຕ້ອງໄປດາວໂຫຼດໂປຣແກຣມຕົວນີ້ ກໍຄືໂປຣແກຣມຊູມເນາະ, ໂດຍທີ່ມີໃນເຄື່ອງຂອງວິນໂດ 10 ຫັ້ນນະ, ວິນໂດ 10 ຫັ້ນນະ. ກໍຄືປຸ່ມທີ່ເຮົາກົດເນາະ ກໍຄືປຸ່ມວິນໂດເນາະ ຢູ່ບົນຄີບອດເນາະ, ປຸ່ມວິນໂດ ແລ້ວກະຈ້ຳປຸ່ມວິນໂດ ແລ້ວກະກົດຕົວ U ເນາະ, ກົດ U ເນາະ ມັນຈະຂຶ້ນມາ. ໂອເຄ ເມື່ອມັນຂຶ້ນມາແບບນີ້ ແລ້ວກະເຮົາກະເລືອກໄປ ເລືອກວ່າຊິເອົາຕົວໃດໃນນີ້ເນາະ. ເຮົາເລືອກເອົາຕົວນີ້ເນາະ, ເລືອກເອົາຕົວນີ້ ເຮົາກະຄລິກເລືອກໄປເນາະ, ຄລິກເລືອກຕົວນີ້ ຈະຂຶ້ນມາຕົວນີ້ເນາະ. ເຫັນເດ ເດ ມັນຂຶ້ນມາ ເຫັນບໍ່? ເມື່ອມັນຂຶ້ນມານີ້ ເຮົາກະສາມາດປິດຕົວນີ້ໄດ້ເນາະ. ໂອເຄ ປິດຕົວນີ້ເນາະ, ເຮົາສາມາດ ເບິ່ງຊິກົດມັນຂຶ້ນມາອີກເນາະ. ຄືຄັນຜູ້ໃດເກັ່ງພາສາອັງກິດເນາະ ກໍສາມາດກົດຕົວນີ້ກໍໄດ້, ມັນຈະມີສຽງເປັນພາສາອັງກິດອອກມາ. ເຮົາສົມມຸດກົດໄປເນາະ ປຶບ ເປັນພາສາອັງກິດອອກມາ. ມັນຈະເລົ່າສຽງເປັນ ມັນຈະບອກວິທີທຸກຄັ້ງທີ່ເຮົາຈະເຮັດ ມັນຈະບອກເປັນພາສາອັງກິດເນາະ, ແຕ່ວ່າເຮົາມາກົດອອກມັນຊະເນາະ, ກົດໝ່ອງນີ້ກໍໄດ້ເນາະ exit. ໂອເຄ ບັດນີ້ເຮົາມາວິທີການໃຊ້ງານຂອງມັນເນາະ. ການໃຊ້ງານຂອງມັນກໍຄືງ່າຍໆ, ອັນນີ້ບອກສຳລັບຜູ້ທີ່ບໍ່ທັນຮູ້ເນາະ, ຜູ້ຮູ້ກະບໍ່ເປັນຫຍັງເນາະ, ຜູ້ທີ່ບໍ່ທັນຮູ້ກະແບບວ່າເຫັນບາງຄັ້ງເຂົາຢາກເຮັດຄລິບອີ່ຫຍັງຕ່າງໆນະ ຄືກັບຢາກສອນເນາະ, ສົມມຸດເຮົາວິທີຢາກສອນການໃຊ້ໂປຣແກຣມນີ້ບໍ ຫຼືວ່າຕົວນີ້ບໍ ສົມມຸດນະ. ເຮົາສາມາດຊູມເຂົ້າໄປເນາະ, ນີ້ ຊູມເຂົ້າໄປ ນີ້ ນີ້ ງ່າຍເນາະ, ແບບວ່າເຮົາຊິບອກກ່ຽວກັບຕົວນີ້ຕົວນັ້ນ ເວລາເຮົາຊິອັດອີ່ຫຍັງຕ່າງໆໃນຄອມຫັ້ນນະ, ເຮົາສາມາດຊູມເຂົ້າໄປໃຫ້ເຂົາເຫັນເນາະ ໃກ້ໆເນາະ, ເຮົາສາມາດຊູມເຂົ້າໄປ. ໂອເຄ ມັນງ່າຍໆເນາະ ແບບນີ້ເນາະ. ວິທີການໃຊ້ງານມັນກະຊິເບິດເທົ່ານີ້ເນາະ. ກໍຄືຢ່າລືມວ່າ ຄັນຢາກໃຊ້ງານມັນກໍກົດນີ້ເນາະ, ກົດຕົວປຸ່ມວິນໂດ ແລ້ວກະກົດ U ເນາະ, ມັນກໍຂຶ້ນມາ ຂຶ້ນມາແລ້ວມາເລືອກຕົວນີ້ເນາະ, ມາເລືອກ Start Magnifier ເນາະ Magnifier ເລືອກຕົວນີ້ ມັນກໍຂຶ້ນມາອັນດຽວເນາະ. ສຳລັບການໃຊ້ງານຂອງໂປຣແກຣມເນາະ ຕົວນີ້ເນາະ ທີ່ມີຕິດມາກັບເຄື່ອງ ມີມາໃນເຄື່ອງຂອງວິນໂດ 10 ວິນໂດ 7 ນີ້ບໍ່ແນ່ໃຈເນາະວ່າມັນມີບໍ່. ສ່ວນຫຼາຍວິນໂດ 7 ນີ້ມັນຈະບໍ່ຄ່ອຍມີເນາະ ຄືວິນໂດ 10 ວິນໂດ 10 ນີ້ມີເນາະ ມີແບບວ່າງ່າຍໆນະ. ຄືໂປຣແກຣມອັດໜ້າຈໍນີ້ກໍມີຄືກັນເນາະ ແຕ່ວ່າມັນອາດບໍ່ຢາກມີຄຸນນະພາບພໍປານໃດກໍໄດ້ຄືກັນເນາະ. ຖ້າເມື່ອໃຊ້ງານແລ້ວມັນບໍ່ເຫັນຢູ່ໃສວ່າຊັ້ນ ຢູ່ນີ້ ມີແຕ່ຄລິກເຂົ້າໄປ ຂຶ້ນມາ ວ່າເຮົາຢາກໄປຊູມໝ່ອງໃດກໍມາທາງນີ້ແຫຼະ ຊູມນີ້ແຫຼະ ນີ້ເດ້ ນີ້ ຄລິກເຂົ້າໄປ ຍ່າງອອກ ໂອເຄ. ຂອບໃຈເນາະ ກະຊິເບິດເທົ່ານີ້ເນາະ ສຳລັບການໃຊ້ງານຂອງມັນເນາະ.